ຊື້ຜ້າກະຈາດມາ 15 ແຜ່ນ 15 ແຜ່ນ ແລ້ວກະກັບໄມ້ສີ່ແປດ. ລະວັງເດີ ມັນບໍ່ເຈັບປານໃດເດ້. ໂດຍ. ເປັນໄປໄດ້ເນາະ. ຕະປູມັນແຕກບໍ່ເບິດ. ຈະເກັບກັບໃຜອັນໄມ້ຕອງ? ເດຍວຈະໄດ້ບໍ່? ມີເດຍວຈະບໍ່ໄມ້? ເອົາໄວ້ເທິງເຮືອນກໍໄດ້ດອກ. ປາແຕ່ເຊົ້າພຸ້ນບໍ່ເນາະ? ປາແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນບໍ່? ໂດຍ. ເຮັດຜູ້ດຽວເລີຍບໍ່? ໂດຍ. ຄວັນກຸ້ມບໍ່? ຄວັນກຸ້ມໆ ລ້ຽງໄວ້ເດີບໍ່ຄຳ ລ້ຽງໄວ້ເດີ. ນີ້ຊິວ່າຊື້ກັນພອຍມາໃຫ້ພ້ອມ ກັນພອຍອີກອັນໜຶ່ງ. ພໍໄດ້ປັດ. ພໍໄດ້ປັດ. ໂອ້ຍ ຕັ້ງເບິ່ງຢູ່ຫວາ ລອງຕັ້ງເບິ່ງຢູ່ ພໍດີບໍ່? ອັນນີ້ບໍ່? ເອີ ຄົມເຂົ້າໃນ. ເອີ ອັບເດີ. ເພາະຖືວ່າຜ້າກະຕາດຢູ່ຮ້ານນີ້ຍາວເຕີບຢູ່ເນາະ. ຂີ້ມອດຕິ? ມັນບໍ່ປອງເດີ. ປ່ຽນບໍ່ຊະ? ເອີ ບໍ່ທັງກໍໄດ້. ບໍ່ທັງ ຂີ້ຝຸ່ນມັນອອກກ່ອນເນາະ ແລ້ວເຮົາຈັ່ງຕົບອອກບໍ່ໄດ້ເນາະ. ນ້ອງຄັນເພິ່ນຈັດການເອງດອກ. ນີ້ກໍຊື້ຜ້າກະຈາດພີ່ນ້ອງເອີຍເນາະ 15 ແຜ່ນ ມາໃຫ້ທາງນ້ອງສຸດໃຈ ແລ້ວກະໄມ້ສີ່ແປດ ໄມ້ສີ່ແປດນີ້ຫ້າເສັ້ນ ຊື້ມາຫ້າເສັ້ນ ແຕ່ວ່າເຮົາຕັດເປັນສອງທ່ອນ ຕັດເຄິ່ງ ຕັດເຄິ່ງໜຶ່ງ ກໍເລີຍເປັນ 10 ອັນບາດນີ້ເນາະ ມາພໍໄດ້ໃຫ້ທາງເພິ່ນເສີມ ໝ່ອງໃດມັນຫ່າງ ມັນບໍ່ຄືທາງໜ້າທາງຫຍັງນີ້ແຫຼະເນາະ ກໍເສີມໃສ່. ບໍ່ໃຫ້ມັນຖີ່ແດ່ເນາະ. ນ້າບ່າວໄປໃສເນາະ? ໄປລົງເຮນ. ໄປລົງເຮນ. ໂດຍ. ອໍ ເພິ່ນໄປວຽກບໍ່? ໂດຍ. ອໍ ໄປລົງເຮນພີ່ນ້ອງເອີຍ. ເອົາ ກະດຽວຊິແຈ້ງຍອດທີ່ເຮົາຊື້ຜ້າກະຈາດ ແລ້ວກະມີເຫຼັກຕະປູ ເຫຼັກຕະປູແປດ ແລ້ວກະເຫຼັກຕະປູມຸງເນາະ ຢ່າງລະໂລນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມາ ແລ້ວກະໄມ້ສີ່ແປດຫ້າເສັ້ນ ລວມທັງໝົດນະ ພໍດີ 1,480,000 ນະນ້ອງເດີ. ໂດຍ. ແຕ່ວ່າບ່າວຊື້ເຄື່ອງມາມື້ນີ້ເນາະ ຕາມໃນບິນນັ້ນເລີຍ. ເປັນເງິນທາງຜູ້ໃຫຍ່ຢູ່ຕ່າງປະເທດເດີ ເພິ່ນບໍ່ໄດ້ປະສົງອອກຊື່ອອກສຽງ ຫຼືວ່າອອກນາມເນາະ. ອ້າວ ພີ່ນ້ອງເອີຍ ເປີດພາບມາມື້ນີ້ກະຈົນຄ່ຳ ພີ່ນ້ອງເອີຍເນາະ. ເພື່ອມາຮອດບ້ານຮອດຊ່ອງຂອງທາງນ້ອງລຳຄານ ພີ່ນ້ອງເອີຍ. ຫຼັງຈາກທີ່ວ່າພາກັນແວະເອົາຜ້າກະຈາດເນາະ ພໍດີຕີນລົດກະສອດອີກ ພີ່ນ້ອງເອີຍເນາະ ແວະຈອດຕີນລົດອີກ. ໂທ້ເນາະ ມື້ເຊົ້ານີ້ຂ້າງເບື້ອງເທິງພຸ້ນເນາະ ສອງຂ້າງ ບາດນີ້ມາແວະເອົາຜ້າກະຕາດອີກ ມາເຈີຂ້າງທາງໜ້າອີກ. ປາໂທ້ ພີ່ນ້ອງເອີຍເນາະ ເພິ່ນຫັນອອກມາແລ້ວ ອໍ ຕ້ອງປ່ຽນວ່າຊັ້ນເນາະ ຕ້ອງປ່ຽນດ່ວນເລີຍແຫຼະ ພີ່ນ້ອງເອີຍ ເພາະວ່າສະພາບຢາງມັນຊຸດໂຊມເຫຼືອເກີນ ເພິ່ນວ່າເນາະ. ເພິ່ນຈົນວ່າ ໂອ້ ເຈົ້າຂີ່ໄປໄດ້ຈັ່ງໃດເນາະ ວ່າຊັ້ນ. ໂອ້ຍເນາະ ພີ່ນ້ອງ ກໍຂີ່ໄປຍ້ອນວ່າເລື່ອງເງິນຄຳກຳແກ້ວນີ້ແຫຼະ ພີ່ນ້ອງ ມັນຍັງບໍ່ທັນໄດ້ພ້ອມເນາະ ກໍເລີຍຍັງບໍ່ໄດ້ປ່ຽນ ພີ່ນ້ອງເອີຍ ທາງບ່າວແສນກໍໄດ້ເນາະ. ກໍເລີຍແບບວ່າ ໃຊ້ໄປ ແຕ່ຊ່ຳຊາອັນຫາເງິນໄດ້ຊີ້ນະ ຈັ່ງຊິປ່ຽນມັນວ່າຊັ້ນນະ ພີ່ນ້ອງເອີຍ. ເພາະວ່າຢາງມັນແບບຊຸດໂຊມແຮງແລ້ວນະເນາະ. ບາດນີ້ມາປ່ຽນ ມາແວະມາຈອດກະເພິ່ນສະຫຼັບຂ້າງໃຫ້ ຢາງມັນກິນໃນ ພີ່ນ້ອງເອີຍເນາະ. ເພິ່ນແນະນຳໃຫ້ໄປປ່ຽນຢາງ ປ່ຽນຢາງອີກທາງໜ້າມັນນະສອງເສັ້ນ ແລ້ວກໍມາຕັ້ງສູນໃໝ່ ເພາະວ່າມັນຢາກກິນໃນ ພີ່ນ້ອງເອີຍເນາະ. ແຕ່ວ່າເຮົາຝືນໃຊ້ໄປເລື້ອຍໆ ອັນຕະລາຍຕໍ່ຊີວິດເລີຍແຫຼະ ພີ່ນ້ອງເອີຍເນາະ. ດຽວບ່າວແສນຊິໄປຖ່າຍໃຫ້ເບິ່ງກ່ອນເນາະ. ດຽວມື້ນີ້ກະຊື້ຜ້າກະຈາດມາ ພີ່ນ້ອງເອີຍເນາະ. ຊື້ຜ້າກະຈາດມາ 15 ແຜ່ນ 15 ແຜ່ນ ແລ້ວກະກັບໄມ້ສີ່ແປດ ຫ້າເສັ້ນ ສອງ ສີ່ ຫົກ ແປດ ສອງ ສອງ ສີ່ ຫົກ ແປດ 10 ພໍດີ 10 ເສັ້ນ ພີ່ນ້ອງເອີຍ. ຮະ ເຮັດທີ່ໃດ? ຖາມນ້ອງລຳຄານກ່ອນກໍໄດ້ ນ້ອງລຳຄານເພິ່ນ. ສະບາຍດີເນາະ. ໂດຍ ສະບາຍດີ. ໂດຍ ປ້າ ເພື່ອມາຮອດຈົນຄ່ຳເນາະ. ບໍ່ໄດ້ໄປທາງໃດບໍ່ມື້ນີ້? ຢູ່ເຮືອນບໍ່? ເພື່ອມາຮອດກໍຈົນຄ່ຳ ມາແທນກໍໄດ້. ໃສ່ໄມໃຫ້ບາດ ພໍດີແວະທ່ຽວ ຈອດແຕ່ຕີນລົດ ເພື່ອມາຮອດພີ້ຈົນຄ່ຳ ຕັ້ງແຕ່ເຊົ້າພຸ້ນ ພີ່ນ້ອງເອີຍ. ປ້າ ມາຢູ່ນີ້ແປນຍັງປາງເນາະ. ເກັບໝົດແລ້ວບໍ່? ໂດຍ. ປັດກວາດໄປແລ້ວເນາະ. ໂດຍ. ເອົາໄວ້ໃສຜ້ານີ້? ເອົາໄວ້ເທິງເລີຍບໍ່? ເອົາໄວ້ເທິງກໍເອົາໄວ້ເທິງ. ໄວ້ເທິງບໍ່? ໂດຍ ໄດ້ເບິດ. ໄດ້ເບິດບໍ່? ເອົາໄວ້ເທິງເລີຍກໍ ມີແຕ່ຖອຍລົງມາອີກເນາະ ຖອຍລົງມາຈັບຊັດຂຶ້ນ ຊັດຂຶ້ນໂລດເນາະ. ຮະ? ບໍ່ ເຮົາງອຍລົດແລ້ວກໍເອົາຂຶ້ນມາເລີຍຊິ ບໍ່ໄດ້ບໍ່? ບໍ່ໄດ້ເນາະ. ຕ້ອງໄດ້ຢຽບພາ ເປັນທີ່ໃດເນາະ ຄືລຶກໆແທ້. ໂອ້ ປຸກໃຈຍັງນີ້ເນາະ. ລຶກແລ້ວ. ເຊົ້ານີ້ກໍພວກໃສ່ສອງລໍ້ 300,000 ຈອດຕິດລົດສອງລໍ້ ພໍດີສາມລໍ້ເວີຍ. ເອົາເບິ່ງຫ່າງໆ ເລີຍມັນໄປ 400,000 400,000 ສະເພາະຈອດຕິດລົດມື້ນີ້ ພີ່ນ້ອງເອີຍເນາະ. ອ້າວ ນີ້ເດ້ ສາມີແຕ່ວ່າຝົນເນາະ. ຂ້າງນີ້ແຫຼະ ພີ່ນ້ອງເອີຍ ເພິ່ນສະຫຼັບໃຫ້ນະ. ຮະ? ເບິ່ງແດ່ ບີຂະຍຸຍໄດ້ ພີ່ນ້ອງ. ມາແຕ່ແຕ່ ໂອ້ ເບິ່ງແດ່ ມາແຕ່ແຕ່ ຢາກມັນນະ ຫຼານຜູ້ຜົມສີແດງ. ໂດຍ. ຊາຍຫຍັງນະ ເພິ່ນເອີ້ນນະ ເປັນຮອດເຫຼັກເລີຍ ພີ່ນ້ອງເອີຍ. ສຸກແລ້ວ ນະ ສຸກແລ້ວ. ໂດຍ. ເນາະ ໂອ້ ແຕກບີຂະຍຸຍເລີຍ ໝ່ອງນີ້ແຫຼະເພິ່ນຈອດນະ ໄປໄດ້ໄປສະຫຼັບໃໝ່ເນາະ. ຮະ? ຖອຍມາອີກບໍ່? ພໍແລ້ວ. ຫຼືວ່າແນວໃດ? ສ່ຳນີ້ກໍໄດ້ແຫຼະ ເຈົ້າວ່າສ່ຳນີ້ໄດ້ເນາະ. ຕັ້ງກ້ອງໄວ້ເອົາ ຕັ້ງກ້ອງເອົາເດີ. ນະ ຝຣັ່ງ. ໂອ້ ຝືດແທ້ນີ້ບໍ່ຄຳເນາະ. ໂຕເນາະ ເພາະຈັ່ງວ່າຂອງໃໝ່ດີ ເພິ່ນພໍດີຈັບໄມ້ກໍສັ່ນຜິດອັນ. ບໍ່ແມ່ນຕັ້ງໃຈ. ເອົາເລີຍບໍ່ແທນ? ເອົາເລີຍ ເອົາເລີຍ. ໄມ້ກໍຂຶ້ນໄປເທິງຄືກັນບໍ່ນີ້? ໂດຍ. ຂຶ້ນໄປເທິງໝົດເລີຍ. ເທິງ ເທິງກໍໄດ້ເຈົ້າ. ແລ້ວຂ້ອຍຫາມຸມກ້ອງກ່ອນເດີ. ຕອນຜູ້ອັນນ້ອຍໆນະ. ຂຶ້ນລົດ ຂຶ້ນລົດ. ລະວັງເດີ ມັນບໍ່ເຈັບປານໃດເດ້. ໂດຍ. ເປັນໄປໄດ້ເນາະ. ຕະປູມັນແຕກບໍ່ເບິດ. ຈະເກັບກັບໃຜອັນໄມ້ຕອງ? ເດຍຈະໄດ້ບໍ່? ມີເດຍຈະບໍ່ໄມ້? ຈັກແຫຼະ ເອົາໄວ້ເທິງເຮືອນກໍໄດ້ດອກ. ປາແຕ່ເຊົ້າແມ່ນບໍ່ເນາະ? ປາແຕ່ເຊົ້າພຸ້ນບໍ່? ແຕ່ເຊົ້າພຸ້ນບໍ່? ໂດຍ. ເຮັດຜູ້ດຽວເລີຍບໍ່? ໂດຍ. ຄວັນກຸ້ມບໍ່? ຄວັນກຸ້ມໆ ລ້ຽງໄວ້ເດີບໍ່ຄຳ? ລ້ຽງໄວ້ເດີ. ນີ້ຊິວ່າຊື້ກັນພອຍມາໃຫ້ພ້ອມ ກັນພອຍອີກອັນໜຶ່ງ ພໍໄດ້ປັດ. ພໍໄດ້ປັດ. ຕັ້ງໝ່ອງຢູ່ຫວາ? ລອງຕັ້ງໝ່ອງຢູ່ ພໍດີບໍ່? ອັນນີ້ບໍ່? ເອີ ເປະ ເປະ. ບໍ່ເປະປານໃດເດ້. ເຫຼືອ ເຫຼືອໜ້ອຍດຽວ. ເອົາຕະປູຕອກຕ່ຳໆຢູ່ແລ້ວເນາະ ແລ້ວກໍຮອງພື້ນເອົາ. ຈິກເອົາເນາະ. ບໍ່ແມ່ນຢູ່ ມັນກໍເປັນສະເພາະຕົວນີ້ເນາະ. ລື່ນເລີຍແຕ່ ມັກຄັກຕົວນີ້. ມັນກໍພໍດີເນາະ. ເອີ ເອົາ ເຮົາຈະຫາວິທີໃສ່ເອົາບໍ່ເດ້ເນາະ. ຕໍ່ເອົາ ຕໍ່ເອົາເນາະ. ແລ້ວກໍໄດ້ເນາະ ແລ້ວກໍໃສ່ໄດ້. ຮະ? ຫຍັງນະ? ເອົາກ້ອງຂອງຂ້ອຍມາຕັ້ງຢູ່ຫັ້ນເດ້. ເອີ ມຶງແນມຂ້ອຍໄກ. ນີ້ໆ ປຶບ ໂອ້ຍ ໄດ້ບໍ່ເນາະ? ໄດ້. ໄປ ໃສ່ຂຶ້ນໄປເທິງເລີຍ. ນີ້ຂີ້ຝຸ່ນແນ່ໆ ຕົວນີ້ ດົມໄດ້ ດົມໄດ້. ປະ ເອີ ໂອເຄ ປະໄວ້ບ່ອນໃດ? ປະໄວ້ຫັ້ນແຫຼະ ໝໍ່ໆ ຫັ້ນແຫຼະ. ໃຫ້ນ້ອງເຂົາຂຶ້ນໄປຕັດຊ່ອຍບ່າວຄຳກໍໄດ້. ນີ້ບໍ່? ຂຶ້ນໄປເທິງກໍໄດ້ເນາະ ເທິງກໍໄດ້ເນາະ. ຈັບຊ່ອຍບ່າວຄຳ. ເຈຊາໄດ້ໄວ້ລະ. ຄົມເຂົ້າໃນ ເອີ ອັບເດີ. ບໍ່ ຖືວ່າຜ້າກະຕາດຢູ່ຮ້ານນີ້ຍາວເຕີບຢູ່ເນາະ. ຂີ້ມອດຕິ? ມັນບໍ່ປອງເດີ. ປ່ຽນບໍ່ຊະ? ເອີ ໂຕ ເວົ້າອະໄລກັນເນາະ. ພໍກ່ອນ ພໍກ່ອນນີ້ ວ່າບັນທຶກແຕ່ເພິ່ນໄດ້ນີ້ນະ ເຂົ້າໃຈກັນນີ້ເດ້ເນາະ ຄັນກຸ້ມໃສ່ກັນ. ຄັນຢູ່ເທິງຢູ່ ເອົາລະ ມາຄັນຢູ່ເທິງຢູ່. ເອີ ໃຄຢອກຕິ. ເອີ ລະວັງສຽງ ຢ່າເພິ່ງປັດ ມັນປັດບໍ່ແລ້ວດອກ ປັດບໍ່ແລ້ວດອກວ່າ. ເອີ ໂອ້ ຄັນກຸ້ມ ແລ້ວເຮົາຈັ່ງເອົາອັນນັ້ນຕົບອອກໄປເລີຍ ມອດເດ້. ແລ້ວມັນກໍເບິດລອກໄປເລີຍ. ລຸ້ນກັນພີ່ນ້ອງເອີຍເນາະ ວ່າ ແຜ່ນມັນຊິພໍບໍ່? ໂອ້ຍ ເພາະວ່າແຜ່ນໜຶ່ງກໍຈະພໍຢູ່ດອກ ເນາະ ຄືວ່າມັນຍາວຢູ່ເດ້. ເກືອບໆ ພຸ້ນລະຕິ. ວ້າ ວ້າວ ເນາະ. ເດີ ໂອ້ຍ ເອີ ເອີ ຮະ ເຮັດແວ່ນຕາຢູ່ໃນລົດນະ. ແຕ່ວ່າຈະໄປນາ ເອົາໃສ່ໄວ້ແລ້ວ ຢ່າວ່າມັນ ບໍ່ ລາວ ມັນຂີ້ຝຸ່ນບໍ່ເຂົ້າຕາເດ້. ດຽວລາວໄປຊື້ ໃຜກໍເຈົ້າຍຶດລັບໄປຊັ້ນຢູ່ແລ້ວ ໄປຊື້ຫຍັງ. ໂອ້ ເບິ່ງໃນ ເບິ່ງໃນກວ່າ ຂໍໂທດນຳກັນເນາະ ໃຫ້ໄປໃນກວ່າ. ມື້ຍັງເຈີຊຶກໜັກຢູ່ເດ້. ເອີ ຂ້ອຍວ່າຊິຂາຍເຂົ້າ ບໍ່ໄດ້ນານຳເພິ່ນບັດນີ້. ເອີ ວ່າຊິຂາຍ ເອົາໂຕ ໜັກເຕີບເນາະເຮີ້ຍ. ອໍ ພາກັນເຂົ້າມາໄດ້ກິນນີ້ ພາກັນເຂົ້າມາແລ້ວໂດດຕີນລົດໄປບັດນີ້ ຍັງດີແຕ່ວ່າອົດໃຫ້ຮອດຮ້ານເນາະ. ວ່າຊັ້ນ ຊິວ່າໄດ້ ພາກັນກຸມມວຍງ່າຍອີກ. ທັງໆ ກັນບໍ່? ບໍ່ທັງກໍໄດ້ ຊິມາທັງໃຫ້ຂີ້ຝຸ່ນມັນອອກກ່ອນເນາະ ແລ້ວເຮົາຈັ່ງຕົບອອກໄປເລີຍເນາະ. ນ້ອງຄານເພິ່ນຈັດການເອງດອກຕົວນີ້ ດຽວນ້ອງຈັດການເອງ. ໃຫ້ເຮົາຂຶ້ນໄປເທິງເຮືອນເລີຍໂລດ. ເອົາທີ່ບາດໄມ້ໄປເລີຍ ມີຕົ້ນໄມ້ຂ້ອຍບໍ່ເປັນຫຍັງເທື່ອດອກ. ໂອ້ຍ ປະມານຫົກແຜ່ນນີ້ ປະມານຫົກແຜ່ນ ເພາະຢູ່ເທິງນີ້ນະ. ໂອ້ ພັນກຸ້ມເນາະ. ທີ່ກະຫາໄມ້ກະຈາກຄືກັນບໍ່? ສູກຂ້າງໃນເດີ. ເອີ ອໍ ບໍ່ແມ່ນ ບໍ່ແມ່ນ ຜ້າແປ້ນບໍ່? ເອີ ຜ້າກະຕາດນັ້ນແຫຼະ. ຫຍັງເນາະ? ຜ້າກະຕາດນັ້ນແຫຼະ. ຕະກີ້ວ່າຖາມທາງນ້ອງ ຕະກີ້ ຕະກີ້ກໍຜ້າກະຕາດຄືເກົ່າບໍ່? ໂດຍ. ກະຕາດນີ້ ແຕ່ວ່າຕະກີ້ມັນແຜ່ນໃຫຍ່ ຄິດມັນຂົ້ວບໍ່? ມື້ນີ້ກັບຕະກີ້ມັນເປັນປະໜ້າ ເລີ່ມບໍ່ຄືຕະກີ້. ໂດຍ. ຈາກທີ່ເຮືອນໃຫຍ່ລົດລົງໜ້ອຍໜຶ່ງ. ເອົາໄປຈອເບິ່ງກ້ອງຂ້ອຍກ່ອນ ແຕ່ວ່າຕັດໄປແລ້ວຈ້ະ ຕັດໄປແລ້ວຈ້ະ. ຄວັນໂຕດ ຕ່າງຄວັນອັນອາຍເຂົ້ານ້ອງ ນ້ອງຄານກີ້ນີ້ເດ້ ຕ່າງຄວັນອາຍເຂົ້າເດ້. ຫອມກຸ້ມເລີຍຕິ. ເອີ ອັນນັ້ນຫອມກຸ້ມ ອັນນີ້ໂດ. ບໍ່ເປັນຫຍັງ ບໍ່ເປັນຫຍັງ ນັ້ນກໍເບິດ. ສຸກເຂົ້າໃນເດີ. ຄວັນນະບໍ່ເປັນຫຍັງ ລອງແຕ່ສຽນຕິດມືຫັ້ນແຫຼະ. ໄມ່ເປັນໄລ ໄມ່ເປັນໄລ. ນີ້ອີກສອງແຜ່ນ ຮອດຈະບໍ່ 15 ແຜ່ນ ແຜ່ນລະ 70 ພັນ ພີ່ນ້ອງເອີຍເນາະ. ບາງໝ່ອງກໍ 80 90 ຂາຍບໍ່ຄືກັນເນາະ ແຕ່ລະໝ່ອງເນາະ. ເປັນຈັ່ງໃດວະ ແຕ່ລະເຂດເນາະ. ຂາຍບໍ່ຄືກັນ. ບໍ່ ມັນແລ້ວແຕ່ຊຸດມັນ ມັນເປັນຊຸດເດ້. ດຽວ ຂໍກ່ອນ ຂໍກ່ອນ ນ້ຳເອົາແກ້ວນະ ຍຳໜີ. ເບິດເລີຍ ບໍ່ໃຫ້ລາວໄປ. ບໍ່ ຂ້ອຍເປັນຫ່ວງ ຢາກຢູ່ພຸ້ນຖືກເນາະ. ເອົາເຂົ້າມາອີກບາດນີ້. ຂ້ອຍຊິໄລ່ໄປເລີຍເດ້. ຮຽບຮ້ອຍບາດນີ້. ເຂົ້າກຸ້ມຕິວ່າໃຊ່ດີ. ລ້າງມືກ່ອນເດີ ຊິພຸ່ນເປັນຈັ່ງໃດ. ບໍ່ ໄດ້ແລ້ວ. ໂດຍ. ໄປແລ້ວ ນ້ຳມືຄົບບໍ່ ສິບຫ້າ ເອີ ຄົບບໍ່. ມາແລງແລ້ວຊິໄປນອນທີ່ຈ້ະ ມາເຝົ້າບໍ່ ເອີ ມາເຝົ້າ. ເອົາເບິ່ງເດີນ້ອງ ໃຈເດີ. ຄົບບໍ່? ເອົາບໍ່ໄດ້. ຢູ່ເຕັມກັນ ເບິ່ງນັບກັນ. ເອີ ເລື່ອງຕະປູ ລາວກຳລັງນັບຢູ່ກັນເນາະ. ເອີ ເນາະ ຖາມລາວລືມແລ້ວຕິ. ນັບໃໝ່ອີກເດ້ຕິ ນັບໃໝ່. ອໍ ຢູ່ກໍໄອ້ຕະປູອະ ລອງອີກເດ້. ໄດ້ບໍ່? ເອີ ປູໄວ້ໃຫ້ນ້ອງເພິ່ນເອົາໄວ້ໃນເຮືອນກໍໄດ້ບໍ່? ເອີ ເອີ ມາ. ໂດຍ. ມາມ່າພ້ອມເອົາຊິ ມາແຕ່ຊື້ມາຕ້ອນນ້ອງເພິ່ນ. ສຽດປັກມືແຫຼະ. ຮະ? ສຽດປັກມືແຫຼະ. ເອີ ບາດນີ້ ປັກມືແຫຼະບາດ. ໂອ້ຍ. ມັນຕິດກັນອີກແລ້ວເນາະ ໃຊ່ບໍ່ກະ? ບໍ່ ບໍ່ເປັນຫຍັງ ເພາະວ່າໃສ່ຈຸກຄົນລະສີເດ້. ນີ້ໄວ້ລຸ່ມນີ້ກໍໄດ້ ລົງໄປນີ້ເນາະ ໄວ້ໝ່ອງ ແບບນີ້. ບໍ່ ຖືກກົດ ກົດອັນນັ້ນເດ້ ບໍ່ເປັນຫຍັງ. ມາ ບິນຂ້ອຍຢູ່ໃສວະ? ອັນນີ້ລົດອີກແລ້ວ ບໍລິການເຕັມທີ່ວ່າຊິດີ. ບິນຊື້ເຄື່ອງ ພີ່ນ້ອງເອີຍ. ເພິ່ນແກ້ດິນໄປໃສນ້ອງ? ເພິ່ນພາກັນແກ້ດິນໄປຫຍັງ? ພີ່ນ້ອງເອີຍເນາະ. ຄືກັນເດີ. ອັນນີ້ຊື້ມາມ່າ ນັ່ງຢູ່ຫັ້ນກໍໄດ້ເນາະ ນ້ອງໜໍ່ໄມ້. ມາມ່າແກັດໜຶ່ງ ພໍໄດ້ໃຫ້ນ້ອງເພິ່ນຕົ້ມກິນ. ແນ່ ໝ່ອງນີ້ມັນບໍ່ແຈບ. ມັນເປັນແນວໃດ? ມັນເປັນບ່ວງໆ ບ່ວງໆ ບໍ່? ໃສ່ຕະປູຕື່ມອີກ. ນີ້ ຜ້າກະຕ່ານນະ ເຮົາຂັງມາຮອດນີ້ແຫຼະພໍ. ຂັງແຕ່ໂຕນີ້ຊາດນີ້ນະ ເອົາປ້າຍໄວ້. ອັນນີ້ໝ່ອງລະບຽງນັ່ງຫຼິ້ນ. ເຮົາບໍ່ຕ້ອງອ້ອມແອ້ມຮອດພຸ້ນນະນະ. ເຮົາເອົາສະເພາະນີ້ນະ. ອັນນີ້ລັດມານີ້. ເອົາໃຫ້ມັນນັ່ງເຢັນຊະຕິ. ອັນນີ້ກໍຄືປະຕູເນາະ. ຢູ່ນີ້ກໍໄດ້ເນາະປະຕູ ປະມານນັ້ນພີ່ນ້ອງເອີຍ. ມາມື້ນີ້ກໍທາງນ້ອງເພິ່ນໄດ້ປັດເນາະ ທຳຄວາມສະອາດຈົນກ້ຽງອ້ອຍຊອຍພີ່ນ້ອງເອີຍ. ເພາະວ່າໄມ້ເສັ້ນເກົ່າກໍຍັງຢູ່ເດ້ເນາະ ເຮົາມີແຕ່ຕອກຜ້າຕອກຫຍັງໃສ່ຫັ້ນແຫຼະ ຕາມເສີມໃສ່ອີກເນາະ ເສີມໃສ່ອີກ ເບື້ອງໜ້າພ້ອມແດ່. ອັນນີ້ກະບໍ່ ໝ່ອງຕົວໃດມັນບໍ່ນັ້ນກະເຮົາກະເສີມໃສ່ອີກ ຕົວໃດມັນຫ່າງມັນຫຍັງເຮົາກະເສີມໃສ່ອີກ ເພາະວ່າມັນມີໄມ້ຢູ່ເດ້ ມັນມີໄມ້ຢູ່ພື້ນ ເກັບໃສ່ນຳເນາະ. ນ້ອງນັ່ງກ່ອນ ນັ່ງນີ້ກ່ອນ. ໂທ້ ນ້ອງເອີຍ. ເຮັດໄດ້ນ້ອງ ຮະ ຖອດເກີບ ເອົາປົດເກີບ ແຕ່ວ່າເອງບໍ່ໄດ້ປົດ ບໍ່ປົດກໍໄດ້ ຖືຂຶ້ນມາເລີຍ ເປັນຫຍັງບໍ່ນີ້? ເປັນຫຍັງບໍ່? ເປັນຫຍັງດອກ. ອ້າວ ມັນເຈົ້າຂອງເຮືອນມັນປົດ. ຄົນປັບປຸງຕົວໃໝ່ຕ້ອງໄດ້ປົດ. ເນາະ ໂອ້ ເຈົ້ານີ້ເນາະ ບໍ່ເປັນຫຍັງພີ່ນ້ອງເອີຍ. ມັນຄືເຫັນເງົາເຮົາແທ້ວະ? ນີ້ເຮົາ ຕີແຕ່ມຸມນີ້ບໍ່ແສນ? ມຸມນີ້ບໍ່? ເອີຍ ມຸມນີ້ ມຸມນີ້ ມຸມນີ້. ໄດ້ຢູ່ ໄດ້ຢູ່. ມື້ນີ້ກໍຊື້ຜ້າກະຈາດພີ່ນ້ອງເອີຍເນາະ 15 ແຜ່ນ ມາໃຫ້ທາງນ້ອງສຸດໃຈ ແລ້ວກະໄມ້ 48 ໄມ້ 48 ນີ້ຫ້າເສັ້ນ ຊື້ມາຫ້າເສັ້ນ ແຕ່ວ່າເຮົາຕັດເປັນສອງທ່ອນ ຕັດເຄິ່ງ ຕັດເຄິ່ງໜຶ່ງ ກໍເລີຍເປັນ 10 ອັນບາດນີ້ເນາະ ມາພໍໄດ້ໃຫ້ທາງເພິ່ນເສີມ ໝ່ອງໃດມັນຫ່າງ ມັນບໍ່ຄືທາງໜ້າຫຍັງນີ້ແຫຼະເນາະ ກໍເສີມໃສ່. ປ່ອຍມັນຖີ່ແດ່ເນາະ. ນ້າບ່າວໄປໃສເນາະ? ໄປໂຮງຮຽນ. ໄປໂຮງຮຽນ. ໂດຍ. ອໍ ເພິ່ນໄປວຽກບໍ່? ໂດຍ. ອໍ ໄປໂຮງຮຽນພີ່ນ້ອງເອີຍ. ເອົາ ກະດຽວຊິແຈ້ງຍອດທີ່ເຮົາຊື້ຜ້າກະຈາດ ແລ້ວກະມີເຫຼັກຕະປູ ເຫຼັກຕະປູແປດ ແລ້ວກະເຫຼັກຕະປູມຸງເນາະ ຢ່າງລະໂລນີ້ແຫຼະພີ່ນ້ອງເອີຍ ທີ່ເຮົາຊື້ມາ ແລ້ວກະໄມ້ 48 ຫ້າເສັ້ນ ລວມທັງໝົດນະ ພໍດີ 1,480,000 ນະນ້ອງເດີ. ໂດຍ. ຖືວ່າບ່າວຊື້ເຄື່ອງມາມື້ນີ້ເນາະ ຕາມໃນບິນນັ້ນເລີຍ. ເປັນເງິນທາງຜູ້ໃຫຍ່ຢູ່ຕ່າງປະເທດເດີ ເພິ່ນບໍ່ໄດ້ປະສົງອອກຊື່ອອກສຽງ ຫຼືວ່າອອກນາມເນາະ. ໂດຍ. ທາງແມ່ໃຈດີຢູ່ທາງຕ່າງປະເທດພີ່ນ້ອງເອີຍ ແລ້ວກະມີແຕ່ຕິດຕາມເບິ່ງພີ່ນ້ອງເອີຍເນາະ ເພາະວ່າເງິນທີ່ເຮົາຊື້ຜ້າກະຈຸມກະຈາດກະຍັງເຫຼືອອີກໃນຈຳນວນໜຶ່ງຢູ່. ດຽວວ່າຊິຊື້ຫຍັງມາເພີ່ມເຕີມອີກກະດຽວຖ້າເບິ່ງກ່ອນເນາະ. ມື້ນີ້ເຮົາກໍຊື້ຜ້າກະຕຸງກະຈາດມາໃຫ້ກ່ອນ ແລ້ວກະຄັນຄືວ່າເພິ່ນຂັງພຸ່ມຂັງຜ້າແລ້ວກໍເປັນເຄື່ອງຢູ່ເຄື່ອງນອນຂອງທາງນ້ອງເພິ່ນບັດນີ້ເນາະ. ໂດຍ. ຫົ່ມແພຫັ້ນຍັງບໍ່ທັນໄດ້ມີແມ່ນບໍ່ລະ? ໂດຍ. ໃຫ້ກະໂປະເນາະ. ໃຫ້ເພິ່ນຂັງແລ້ວຊະກ່ອນ. ຕາມຂັ້ນຕອນນະເນາະ. ຕາມຂັ້ນຕອນພີ່ນ້ອງເອີຍ. ມີແຕ່ໃຫ້ນ້າບ່າວເຈົ້າເດີນ້ອງເດີ. ໂດຍ. ໃຫ້ນ້າບ່າວເຈົ້າເປັນຜູ້ໃສ່ຜ້າໃຫ້ເນາະ. ໂດຍ. ແລ້ວມື້ໃດເພິ່ນຊິເຂົ້າຊິໃສ່ໃຫ້ກະໃຫ້ທາງນ້ອງເພິ່ນແຊັດບອກພີ່ນ້ອງເອີຍ ເຮົາກໍຊິມາເບິ່ງນຳ. ຄັນຄືວ່າອັນໃດທີ່ວ່າມາຊ່ອຍກັນໄດ້ກໍຊ່ອຍກັນໄປເນາະ. ແມ່ນ. ເພາະວ່າເຮົາບໍ່ໄດ້ມີງົບຈ້າງຊ່າງຫັ້ນເດ້ ແລ້ວກະບໍ່ໄດ້ແບບວ່າມາຊ່ອຍເພິ່ນນຳຊີ້ນະ ເຮົາກໍໄດ້ ກໍຄືວ່າມາ ກໍຄືວ່າບໍ່ຍາກຄາວຽກຫຍັງເນາະ. ກໍມາເບິ່ງນຳເພິ່ນນັ້ນແຫຼະພີ່ນ້ອງເອີຍ ວ່າຊິພໍຫຼືບໍ່ພໍກໍຖ້າເບິ່ງນຳກັນກ່ອນ. ຂ້ອຍໄລ່ໃຊ້ແຜ່ນຂ້າງລະສີ່ ຫ້າ ສາມນີ້ ຫົກນີ້ ອັນນີ້ກໍປະມານສາມນີ້. ໃສ່ເບິ່ງກ່ອນ ໃສ່ເບິ່ງກ່ອນພີ່ນ້ອງເອີຍ ຕາມນີ້ແຫຼະເນາະ. ເອົາ ມີແຕ່ໃຫ້ທາງນ້ອງເພິ່ນຂອບບຸນຂອບຄຸນທາງຜູ້ໃຫຍ່ນີ້ເດີອີ່ຫຼ້າ. ໂດຍ. ຂອບໃຈເດີ ທາງຜູ້ໃຫຍ່ໃຈດີເດີ. ໂດຍ. ພໍ່ໆແມ່ໆເດີ ຂໍໃຫ້ເຮັດຫຍັງກໍສຳເລັດ ແລ້ວກະໃຫ້ເພິ່ນສຳເລັດເດີ ເຮັດຫຍັງກໍໄດ້ເດີ. ໂດຍ. ສາທຸ. ໃຫ້ຢູ່ດີມີແຮງເນາະ. ໃຫ້ຢູ່ດີມີແຮງ. ແມ່ນ. ໂດຍ. ທາງນ້ອງເພິ່ນກໍດີໃຈເນາະ. ພີ່ນ້ອງເອີຍເນາະ ດີໃຈນຳນ້ອງສຸດໃຈເນາະ ເຄີຍເອີ້ນຊື່ເພິ່ນລຳຄານແຫຼະພີ່ນ້ອງເອີຍ. ແມ່ບຸນປ່ຽນຊື່ໃຫ້ໃໝ່. ເອີ ແມ່ບຸນປ່ຽນຊື່ໃຫ້ໃໝ່ແຫຼະ. ໂດຍ ຊື່ຫຍັງບາດນີ້? ລຳພອນ. ລຳພອນ ບໍ່ໃຊ່ລຳເພັນບໍ? ລຳພອນ ລຳເພັນ. ເອີ ບໍ່ໃຊ່ລຳເພັນ. ລຳພັນເປັນຫຍັງ? ເອົາແຕ່ຜູ້ຊື່ແລ້ວບາດນີ້ເນາະ. ເອີ ສຸດໃຈຄືເກົ່າແຫຼະຂ້ອຍ. ເອີ້ນລົດເອີ້ນແນວໃດກະ ເອີ ດຽວ ເອົາ ມີແຕ່ສ່ຳນັ້ນແຫຼະບາດນີ້ພີ່ນ້ອງເອີຍ. ຖ້າວ່າທາງນ້າບ່າວເພິ່ນຊິເຮັດມື້ໃດກະໃຫ້ທາງນ້ອງເພິ່ນບອກເນາະ. ແມ່ນ. ຍັງວ່າຊິເຂົ້າໄປເປັນເພື່ອນເພິ່ນ ຍັງບໍ່ທັນໄດ້ເຂົ້າໄປເປັນຢູ່ເນາະ. ບໍ່ໄດ້ມາເບິ່ງນຳມາຊ່ອຍເພິ່ນນັ້ນແຫຼະ ຄັນວ່າເຮົາວ່າງເຮົາກໍຊິມາເນາະ. ຈະມາບາຍຊ່ອຍກັນເນາະ. ແມ່ນ. ເພາະວ່າເຮົາກໍບໍ່ມີຄ່າສ້າງຈ້າງນະພີ່ນ້ອງ ມີແຕ່ຫາເພິ່ນນັ້ນແຫຼະເຮັດເນາະ. ເຫື່ອແຮງອີກແລ້ວບັດ. ແນມເບິ່ງຫຍັງນ້ອງ? ຮະ? ຢູ່ກັບໃຜແດ່ຢູ່ເຮືອນມື້ນີ້? ຢູ່ກັບນ້າສາວ. ຢູ່ກັບນ້ອງສາວບໍ? ນ້າສາວ. ເອີ ນັ້ນນະ ຢູ່ກັບນ້າສາວ. ເພາະວ່າມີງານ ມີງານຂໍບ່າວຂໍສາວຫັ້ນນະ. ງານຂໍບ່າວຂໍສາວ. ງານດອງ. ບໍ່ແມ່ນ ຂໍ ງານແບບຄືເຈົ້າຈະເອົາເມຍຊີ້ໃດ໋. ຂໍເປັນເມຍຫັ້ນນະ. ເອີ ຂໍ ເມຍ ຂໍເມຍ. ໂດຍ. ໄຫວ້ຂໍ ງານໄຫວ້ຂໍ. ງານໄຫວ້ຂໍ. ເອີ ຊິນີ້ ຂ້ອຍຢ້ານເຈົ້າບໍ່ເຂົ້າໃຈນະ ຂ້ອຍກໍເລີຍໃສ່ຊະວ່າ ແບບຄືເຈົ້າຢາກ ເຈົ້າແມ່ນແລ້ວ. ງ່າຍບໍ່? ເອີ ໃຜ ຄົນໃນບ້ານນີ້ບໍ່? ໂດຍ. ຄົນໃນບ້ານນີ້ແຫຼະ. ຫຼືວ່ານ້ອງມະລິບໍ່ຈັກ? ບໍ່ແມ່ນ. ແມ່ນບໍ່? ພີ່ນ້ອງ ມື້ນີ້ກໍທາງຕອນແລກວ່າຊິພາກັນຊື້ໜໍ່ໄມ້ມາໃຫ້ທາງນ້ອງໆເພິ່ນແກງສູ່ກິນຢູ່. ແມ່ນ. ແຕ່ວ່າພໍດີມັນຊ້ານຳລົດແດ່ມື້ນີ້ ຢາງລົດກໍຮົ່ວນະ ຕັ້ງແຕ່ເຊົ້າພຸ້ນແຫຼະ. ເອົາມາແຕ່ເຊົ້າ ແຕ່ວ່າຈອດຕິດລົດ ມາທີ່ນີ້ກໍມາຮອດເຄິ່ງທາງ ຈອດ ກັບໄປຈອດຕິດລົດອີກ. ເພາະວ່າພາກັນເຂົ້າມາແລ້ວ ພາກັນເຂົ້າມາບ້ານ ມັນນີ້ຕິດລົດ ມັນໄປບໍ່ຮອດລົດ ກະວ່າມັນຊິບໍ່ລອດ ບໍ່ລອດແລ້ວ ກໍເລີຍພາກັນກັບອອກໄປຈອດຕິດລົດມາໃໝ່ ມັນກໍເລີຍຄ່ຳ ມາຮອດຄ່ຳແດ່ມື້ນີ້. ພຸ້ນແຫຼະ ມື້ໜ້າມື້ໃນເດີນ້ອງເດີ. ໂດຍ. ກໍຊິເຂົ້າມາຫານ້ອງເພິ່ນຄືເກົ່າຫັ້ນແຫຼະພີ່ນ້ອງເອີຍ. ມາເບິ່ງນຳນ້າບ່າວເພິ່ນເນາະ ບາດເພິ່ນໃສ່ຜົມໃສ່ຜ້າ ເຮົາກໍຊິມາເບິ່ງນຳເພິ່ນນຳ. ໂດຍ. ເຮັດປະຕູອັນໜຶ່ງກໍໄດ້ດອກເນາະ ຂ້າງໜຶ່ງ. ເບິ່ງນີ້ ເອົາເບິ່ງນີ້ແລ້ວເນາະ. ເຮັດປະຕູອັນໜຶ່ງພີ່ນ້ອງ. ເປັນຊຸມເປັນສາດ ເຄື່ອງນຳເຮືອນນຳຊານນີ້ຍັງບໍ່ໄດ້ມີບໍ່ນ້ອງ? ຍັງ. ຍັງບໍ່ມີຫຍັງເລີຍເນາະ. ວ່າແລ້ວກໍເລີ່ມ ເລີ່ມຕົ້ນໃໝ່ ເລີ່ມຕົ້ນໃໝ່ເລີຍ. ຄ່ອຍເປັນຄ່ອຍໄປ ອົດທົນນະ ເອົາແລ້ວເຫັນເນາະ. ກະນອນຢູ່ແລ້ວວ່າ ຜູ້ດຽວບັດແອມແລ້ວ ແລ້ວກໍໄດ້. ໂດຍ. ໄດ້ຢູ່ ນອນເຮືອນເຈົ້າຂອງຢູ່ບັດນີ້ເນາະ. ເຮົາກໍເຮັດໃຫ້ມັນແບບ ປອດໄພຂຶ້ນ. ປອດໄພ ໃຫ້ມີປະຕູຂ້າງແນ່ເນາະ. ຄວາມປອດໄພຕ້ອງມາກ່ອນ. ໂດຍ. ເນາະ ມີແຕ່ຊິຂໍຈົບຄລິບຊະກ່ອນ ຂ້ອຍກໍໄດ້ເນາະ. ບໍ່ເສຍຊິໂອ້ລົມນຳນ້ອງເພິ່ນບອກວ່າເປັນຈັ່ງໃດເນາະ. ບ່າວ ຂໍໄມແດ່ອີ່ຫຼ້າ. ໂຕນັ້ນ ໂຕນັ້ນ ເບິ່ງສີຂາວນັ້ນ ນັ້ນລະ ນັ້ນລະ. ຄົນລະສີຢູ່ເນາະ. ໂອ້ ໄມ້ເຫຼັກບໍ່ເສຍມານຳ. ຂ້ອຍບໍ່ເອົາເດີ ໄມ້ເຫຼັກເຈົ້ານີ້. ເອີ ຂ້ອຍກໍບໍ່ໃຫ້ເຈົ້າດອກ. ຍ່າງຕິດກັນແທ້ເນາະ. ຕິດກັນຄັກອີ່ຫຼີເນາະ. ຮັກແພງກັນດີເຮົາ. ເຮົາຕິດໃຈຢູ່ ຕິດໃຈນະ. ໂອ້ຍ ບໍ່ແຕກບໍ່? ບໍ່ເປັນຫຍັງ. ໄປຊະ ກະບໍ່ມີຫຍັງພີ່ນ້ອງເນາະ ທາງເຮົາກະໄດ້ມອບເຄື່ອງມອບຂອງໃຫ້ນ້ອງເພິ່ນເປັນທີ່ຮຽບຮ້ອຍແລ້ວ. ເປັນຈັ່ງໃດ ດີໃຈຢູ່ບໍ່ເນາະ? ໂດຍ ດີ ໃຈຢູ່ເນາະ. ມີແຕ່ວ່າໃຫ້ທາງນ້າບ່າວເພິ່ນມາເຮັດໃຫ້ເດີ ບັດນີ້ເດີ. ໂດຍ. ມາຂັງມາແອ້ມໃຫ້ ເຮົາກໍຊິໄດ້ນອນຢູ່ເຮືອນເຮົາເອງເນາະ. ໂດຍ. ເປັນຈັ່ງໃດຊະ ເລື່ອງວຽກເລື່ອງງານຊຸມມື້ນີ້? ໄດ້ຊອກໄດ້ຫາເບິ່ງຢູ່ບໍ່ ຫຼືວ່າຈັ່ງໃດ? ຍັງບໍ່? ຍັງ. ໄປວຽກໄປງານ ຍັງບໍ່ໄດ້ຫາ. ໂດຍ. ໂດຍ ຢູ່ບ້ານຊະກ່ອນເນາະ. ໂດຍ. ຢູ່ບ້ານຢູ່ຊ່ອງຊະກ່ອນ ພີ່ນ້ອງເອີຍ. ໄປໃສລະ ບ່າວກໍຊິກັບກ່ອນເດີນ້ອງເດີ. ໂດຍ. ມີແຕ່ ໂດຍ ໂດຍ ວ່າຊິກັບກ່ອນ ມື້ໜ້າ ມື້ໜ້າຈັ່ງຊິເຂົ້າມາໃໝ່ເດີ. ໂດຍ. ມື້ນີ້ກໍທາງເຮົາກໍໄດ້ມອບຜ້າກະຈຸງກະຈາດໃຫ້ເພິ່ນເປັນທີ່ຮຽບຮ້ອຍແລ້ວ. ມັນຍັງບໍ່ພໍກໍຈັ່ງວ່າກັນໃໝ່ບາດນີ້ເນາະ. ໂດຍ. ໃຫ້ເພິ່ນເຮັດໄປຊະກ່ອນ. ໄປຊະເດີນ້ອງເດີ. ໂດຍ. ເອົາໄວ້ເດີ ເອົາໄວ້ເດີ ຕະປູເດີ. ໂດຍ. ມີຕະປູກັບມາມ່າແກັດໜຶ່ງ ບ່າວຊື້ມາໃຫ້ ພໍໄດ້ຕົ້ມກິນເດີ. ໂດຍ. ໂດຍ ໂດຍ ຜູ້ໃດມື້ດຽວມື້ໜ້າທີ່ຊື້ໜໍ່ໄມ້ມາໃຫ້ແກງສູ່ກິນ ມາເວັນໆຊະກ່ອນ ພີ່ນ້ອງ ມື້ນີ້ມັນຄ່ຳກ່ອນແຫຼະ. ໂດຍ ໄປເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ ໂດຍ ໄປ ໄປ ພີ່ນ້ອງເອີຍ. ມາ ເອົາໄມ້ມາ ມາກ່ອນ. ໄປ ພີ່ນ້ອງເອີຍ. ໂຕ ທາງນ້ອງເພິ່ນຖອດເກີບ ທາງເຮົາເລີຍຂຶ້ນມາເລີຍເນາະ. ປັດແຕ່ເຊົ້າພຸ້ນຕິເນາະ. ໃຊ້ກັນພອຍເອົາແລ້ວບໍ່? ເອົາລົງແລ້ວບໍ່? ເອົາລົງແລ້ວ. ພໍໄດ້ນ້ອງເພິ່ນປັດກວາດໃຫ້ມັນແປນແດ່. ສ້ອມແຊມນຳວ່າໄດ້ກໍພີ່ນ້ອງເອີຍເນາະ. ສັງກະສີຮົ່ວຢູ່ບໍ່ນ້ອງ ຫຼືວ່າບໍ່ໄດ້ຮົ່ວບໍ່? ໄລ່ຢູ່ບໍ່? ຍັງມີໝ່ອງຮົ່ວບໍ່? ແຕ່ວ່າມັນກໍຍັງໃໝ່ຢູ່ ສັງກະສີກໍໄດ້ເນາະ. ເຮົາກໍຫາຕາບເອົາແຫຼະ ຫາຕາບເອົາ. ໄປ ໄປ ໄລ່ເພິ່ນກໍບໍ່ໂຕ ຄັນໄດສູງກວ່າເຮືອນເນາະ. ສະບາດນີ້ພີ່ນ້ອງເອີຍ ທາງເຮົາກໍຈະໄດ້ກັບກ່ອນແລ້ວ. ບາດນີ້ເຮົາພາກະຈາດມາໃຫ້ນ້ອງເພິ່ນມື້ນີ້ເນາະ. ຖ້າວ່າອັນໃດບໍ່ພໍບໍ່ຈັ່ງໃດກໍດຽວຕິດຕາມຖ້າເບິ່ງນຳກັນເນາະ. ຖ້າເປັນເຄື່ອງອັນໃດທີ່ບໍ່ພໍ ເຮົາກໍຈັ່ງເບິ່ງນຳກັນໃໝ່ກ່ອນ. ຕິດຕາມເບິ່ງກ່ອນພີ່ນ້ອງເອີຍ ເພາະວ່າເຮືອນເພິ່ນນີ້ກໍແບບວ່າສ້ອມແຊມເນາະ ຫຼືວ່າຊື້ຜ້າກະຕາດມາໃຫ້ທາງນ້ອງເພິ່ນໃສ່ໃໝ່. ໃຫ້ເພິ່ນມ້ຽນເຮືອນມ້ຽນຊານ ປັດກວາດໃຫ້ມັນແປນຫັ້ນແຫຼະພີ່ນ້ອງເນາະ. ນີ້ແຫຼະ ເອົາ ສຳລັບຄລິບນີ້ກໍຈະຂໍລ່ຳລາໄປກ່ອນ. ກ່ອນອື່ນກໍຂໍຂອບບຸນຂອບຄຸນທາງແມ່ເນາະ ໃຈບຸນຢູ່ທາງຕ່າງປະເທດທີ່ເພິ່ນຢາກຊົດຊ່ອຍທາງຄອບຄົວ ທາງນ້ອງສຸດໃຈພີ່ນ້ອງເອີຍເນາະ. ກໍຂໍໃຫ້ທາງແມ່ຢູ່ດີມີແຮງ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບເນາະ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າສູ່ມີເດີແມ່ເດີເນາະ. ສຳລັບມື້ນີ້ລ່ຳລາໄປກ່ອນແລ້ວເນາະ. ຂໍໃຫ້ແມ່ເພິ່ນໄດ້ບຸນຫຼາຍໆເດີ ບຸນຮອດຍອດເຖິງ ທີ່ໄດ້ຊື້ຜ້າກະຈາດມາໃຫ້ທາງນ້ອງລຳຄານເນາະ. ເບິດໄປ 1,480,000 ກີບພີ່ນ້ອງເອີຍເນາະ ສະເພາະໄມ້ກັບຜ້າກະຈາດເນາະ. ເປັນມາມົງມາມ່າແດ່ ຊື້ມາໃຫ້ເພິ່ນມື້ນີ້ກໍໄດ້. ໄປ ສະຕິດຕາມເບິ່ງໃນຕໍ່ໄປອີກເນາະພີ່ນ້ອງເນາະ ວ່າຊິເປັນຈັ່ງໃດເນາະ. ຂາດເຫຼືອຫຍັງກໍຈັ່ງວ່າກັນໃໝ່ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີເດີພີ່ນ້ອງເດີ.